ຈະມາເລົ່ານິທານສາວນ້ອຍໝວກແດງ. ແຕ່ກີ້ແຕ່ກ່ອນ ມີໝູ່ບ້ານທີ່ແສນອົບອຸ່ນ, ມີເດັກນ້ອຍໜ້າຕາເປັນຕາຮັກ ກຳລັງນັ່ງເບິ່ງແມ່ຂອງລາວເຮັດອາຫານຢູ່ເຮືອນຄົວ. ເພື່ອນບ້ານທຸກຄົນເອີ້ນວ່າສາວນ້ອຍໝວກແດງ ຕາມສີຂອງໝວກທີ່ລາວໃສ່ເປັນປະຈຳ ແລະ ມື້ນີ້ລາວໄດ້ຮັບຄຳສັ່ງຈາກແມ່ຂອງລາວໃຫ້ເອົາອາຫານ ແລະ ເຂົ້າໜົມໄປໃຫ້ແມ່ຕູ້ຂອງລາວ ແລະ ອາໄສຢູ່ໝູ່ບ້ານໃກ້ຄຽງ. ແມ່ເວົ້າວ່າ ເອົາກະຕ່ານີ້ໄປສົ່ງຮອດມືຂອງແມ່ຕູ້ເດີລູກ ແລ້ວຟ້າວກັບມາເຮືອນເດີ. ຢ່າໄປແວ່ທ່ຽວຫຼິ້ນທາງໃດເດີລູກ. ຢ່າເວົ້າກັບຄົນແປກໜ້າ. ເຂົ້າໃຈບໍ່ລູກ? ແມ່ຂອງລາວເວົ້າອອກມາດ້ວຍຄວາມເປັນຫ່ວງ. ລູກສາວໂຕນ້ອຍສັນຍາກັບແມ່ກ່ອນອອກຈາກເຮືອນໄປ. ລະຫວ່າງໄປບ້ານແມ່ຕູ້ ບັງເອີນມີໝາປ່າໂຕໜຶ່ງຍ່າງມາພົບກັບສາວນ້ອຍໝວກແດງ ຈຶ່ງເຂົ້າໄປທັກທາຍ ຫວັງວ່າຈະໄດ້ຈັບສາວນ້ອຍກິນເປັນອາຫານຄ່ຳ. ໝາຈອກເວົ້າວ່າ ສະບາຍດີສາວນ້ອຍ, ມາເຮັດຫຍັງຢູ່ໃນປ່າຄົນດຽວ? ສາວນ້ອຍເລີຍຕອບວ່າ ກຳລັງຈະໄປຫາແມ່ຕູ້ຢູ່ໃກ້ໆນີ້. ລາວຕອບດ້ວຍຄວາມເປັນມິດແລ້ວຍ່າງໄປ. ແຕ່ໝາປ່າໂຕນັ້ນຄິດກົນອຸບາຍບໍ່ດີຂຶ້ນມາ, ຫວັງຈະຈັບແມ່ຕູ້ ແລະ ສາວນ້ອຍກິນພ້ອມ. ໝາຈອກເລີຍເວົ້າກັບສາວນ້ອຍ ແຕ່ວ່າສາວນ້ອຍເອົາກະຕ່ານ້ອຍໆໄປ ຄືຈະນ້ອຍໃຈ. ຂ້ອຍຄິດວ່າແວ່ເກັບດອກໄມ້ໄປຕ້ອນແມ່ຕູ້ຕື່ມດີບໍ່? ໝາປ່າຊັກຊວນສາວນ້ອຍໃຫ້ອອກນອກເສັ້ນທາງ, ມັນຈະໄດ້ໄປລັກກິນແມ່ຕູ້ກ່ອນ ແລ້ວຖ້າຈັບສາວນ້ອຍກິນຕໍ່ເລີຍ. ໂຊກບໍ່ດີ ສາວນ້ອຍຫຼົງເຊື່ອຄຳເວົ້າຂອງໝາຈອກ ແລ້ວຍ່າງໄປເກັບດອກໄມ້ ແລ້ວຍ່າງເພີນຈົນລືມທັງເວລາ ແລະ ຄຳເຕືອນຂອງແມ່ລາວ. ໝາປ່າເດີນທາງມາຮອດເຮືອນຂອງແມ່ຕູ້ ແລ້ວຈັບແມ່ຕູ້ເຊື່ອງໄວ້ໃນຕູ້ເສື້ອຜ້າ ແລ້ວເອົາເຄື່ອງຂອງແມ່ຕູ້ມາໃສ່ ປອມເປັນແມ່ຕູ້ຂອງສາວນ້ອຍໝວກແດງ, ທ່າທາງເປັນຄືຄົນປ່ວຍນອນຢູ່ເທິງຕຽງ. ຖ້າເວລາສາວນ້ອຍມາຮອດ ຈະໄດ້ຈັບກິນທັງສອງຄົນພ້ອມກັນເລີຍ. ເມື່ອສາວນ້ອຍໝວກແດງຜິດຄຳສັ່ງຂອງແມ່ແລ້ວ ກໍຟ້າວແລ່ນໄປບ້ານແມ່ຕູ້ທັນທີ, ແຕ່ກັບມາພົບແມ່ຕູ້ຂອງລາວມີທ່າທີ ແລະ ໜ້າຕາແປກປະຫຼາດ. ລາວເລີຍຖາມວ່າ ແມ່ຕູ້ເປັນຫຍັງຄືນອນເອົາຜ້າຫົ່ມປົກໜ້າໄວ້? ສາວນ້ອຍຖາມດ້ວຍຄວາມສົງໄສ. ແມ່ຕູ້ຕອບວ່າ ແມ່ຕູ້ເປັນໄຂ້ ຮູ້ສຶກບໍ່ສະບາຍເລີຍຫົ່ມຜ້າ. ສາວນ້ອຍເວົ້າຕື່ມວ່າ ແລ້ວເປັນຫຍັງສຽງແມ່ຕູ້ຄືແປກແທ້? ແມ່ຕູ້ຕອບວ່າ ແມ່ຕູ້ເຈັບຄໍໄອຫຼາຍ ສຽງເລີຍບໍ່ຄືເກົ່າເດີຫຼານເອີຍ. ໝາຈອກຕອບພ້ອມດ້ວຍທຳທ່າໄອເປັນສຽງ. ສາວນ້ອຍຖາມພ້ອມກັບຮູ້ສຶກບໍ່ປອດໄພເລີຍເລີ່ມຖອຍອອກມາ. ໝາປ່າກໍດຶງຜ້າອອກ ອ້າປາກ ກຳລັງຈະຈັບສາວນ້ອຍໝວກແດງກິນ. ສາວນ້ອຍເຫັນກໍຕົກໃຈ ພ້ອມຮ້ອງສຽງດັງອອກມາ ຊ່ວຍແດ່ ຊ່ວຍແດ່! ໂຊກດີທີ່ມີນາຍພານເດີນທາງຜ່ານມາໄດ້ຍິນສຽງຂອງສາວນ້ອຍເລີຍຟ້າວໄປຊ່ວຍ. ສຽງປືນດັງຂຶ້ນ ປັ້ງ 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 ພ້ອມກັບຮ່າງກາຍຂອງໝາຈອກທີ່ດີ້ນລົນດ້ວຍຄວາມເຈັບປວດ. ນາຍພານສາມາດຊ່ວຍສາວນ້ອຍ ແລະ ແມ່ຈູ້ອອກມາໄດ້ຢ່າງປອດໄພ. ຫຼັງຈາກນັ້ນ ສາວນ້ອຍກໍສາລະພາບຄວາມຜິດຂອງໂຕເອງ ແລະ ຂໍໂທດທຸກຄົນ ເປັນຍ້ອນສາວນ້ອຍບໍ່ຟັງຄວາມຂອງແມ່ ຈົນເຮັດໃຫ້ໂຕເອງ ແລະ ແມ່ຕູ້ເກືອບເອົາຊີວິດບໍ່ລອດ. ແມ່ຕູ້ເລີຍຕອບວ່າ ບໍ່ເປັນຫຍັງເດີຫຼານ, ຫຼານປອດໄພ ແມ່ຕູ້ກໍດີໃຈແລ້ວ. ແຕ່ຫຼານຕ້ອງສັນຍາ ຕໍ່ໄປຈະບໍ່ເຊື່ອຄົນແປກໜ້າ ແລະ ບໍ່ໃຫ້ໄປເລາະຫຼິ້ນຈົນລືມເວລາແບບນີ້ອີກເດີ. ສາວນ້ອຍງຶກຫົວພ້ອມຮັບຄຳຈະບໍ່ເຮັດແບບນີ້ອີກ. ແມ່ຕູ້ເຫັນແບບນັ້ນກໍຍິ້ມດີໃຈ ແລ້ວຊວນສາວນ້ອຍໝວກແດງກັບນາຍພານໄປກິນອາຫານ ເພື່ອເປັນການຂອບໃຈທີ່ຊ່ວຍຊີວິດເອົາໄວ້. ກ່ອນຈະສົ່ງສາວນ້ອຍໝວກແດງກັບບ້ານຢ່າງປອດໄພ. ເລື່ອງນີ້ສອນໃຫ້ຮູ້ວ່າ ເຮົາເປັນເດັກນ້ອຍ ຕ້ອງຟັງຄວາມຜູ້ໃຫຍ່ສັ່ງສອນ. ຖ້າເຮົາເຮັດຜິດ ຕ້ອງຮູ້ຈັກຂໍໂທດ ແລະ ເອົາຄວາມຜິດໄປເປັນບົດຮຽນ ເພື່ອບໍ່ໃຫ້ເຮັດຜິດພາດໃນຄັ້ງຕໍ່ໄປ. ວິຕາ ເປັນຫຍັງສາວນ້ອຍໝວກແດງຫັ້ນນະເຖິງຈັບກິນ? ຍ້ອນລາວເຊື່ອຄຳສັ່ງໝາປ່າ. ລາວລືມຄຳສັ່ງແມ່ທີ່ລາວເວົ້າ ແລ້ວລາວກໍເລີຍຫຼົງໄປເຊື່ອ. ທຸກຄົນ ຖ້າທຸກຄົນເປັນແບບຊີ້ ທຸກຄົນຈະເຮັດແນວໃດ? ໃນເວລາເຫັນຄົນແປກໜ້າ ທຸກຄົນຕ້ອງລະວັງຕົວໄວ້ເດີ. ເຮົາເປັນເດັກນ້ອຍ ພວກເຮົາຕ້ອງຟັງຄວາມຜູ້ໃຫຍ່ ເພື່ອຄວາມປອດໄພຂອງທຸກຄົນ.